ສະບາຍດີບັນດາທ່ານ ມື້ນີ້ກະໄດ້ຮັບຂ່າວວ່າ ທາງບ້ານຜັກເກງໃຫຍ່ ເມືອງພູຄູນ ແຂວງຫຼວງພະບາງເນາະ ມີຄອບຄົວໜຶ່ງທີ່ຖືກອັກຄີໄພເນາະ ໄຟໄໝ້ເຮືອນ ກະເນື່ອງມາຈາກວ່າໄຟຟ້າຊັອດ ໄຟໄໝ້ທາງໃນເຮືອນໝົດ ເຄື່ອງຢູ່ເຄື່ອງນອນຖືວ່າບໍ່ມີ ແລະ ມື້ນີ້ຂ້າພະເຈົ້າກະໄດ້ເກັບແບ່ງປັນເຄື່ອງທີ່ຂ້າພະເຈົ້າມີ ໜ້ອຍໜຶ່ງເປັນເຄື່ອງນຸ່ງເນາະ ເຄື່ອງຫົ່ມນີ້ແຫຼະ ຜູ້ໃຫຍ່ ແລະ ເດັກນ້ອຍ ມີມຸ້ງມີໝອນ ມີຜ້າເສື່ອນີ້ ມີອັນນ່າ ຜ້າຫົ່ມນີ້ເນາະ ຈັດໄປມອບ ກະອັນນີ້ແຫຼະພີ່ນ້ອງເອີຍ ເຮົາຕ້ອງໄດ້ຊ່ອຍກັນເນາະ ຄອບຄົວທີ່ຖືກອັກຄີໄພນີ້ ບໍ່ຖືກໃຜກໍບໍ່ຮູ້ເນາະ ກໍມີຄວາມທີ່ວ່າລຳບາກທີ່ສຸດນັ້ນແຫຼະ ໄຟໄໝ້ ແຕ່ວ່າຍັງເຫຼືອແຕ່ເຄື່ອງຄາຄີງວ່າຊັ້ນ ຄັບ ລາຍລະອຽດຂ້າພະເຈົ້າຊິໄປເບິ່ງຕົວຈິງເນາະ ພາບັນດາທ່ານໄປພົບຕົວຈິງວ່າ ມັນຊິໄໝ້ສ່ຳໃດແທ້ ແລ້ວກໍມີຄວາມຈຳເປັນສ່ຳໃດແທ້ເນາະ ຖ້າວ່າຍັງຂາດເຂີນອັນໃດທີ່ວ່າຂ້າພະເຈົ້າໄປມອບຊຸດນີ້ ຄັນບໍ່ພຽງບໍ່ພໍເນາະ ກະຈະໄດ້ລະດົມທຶນຕື່ມ ທ່ານໃດທີ່ວ່າມີນ້ຳຈິດນ້ຳໃຈຢາກປະກອບສ່ວນກໍເຊີນເລີຍເດີ. ອັນນີ້ກຳລັງເດີນທາງໄປເນາະ ເດີນທາງໄປ ໄປຮອດແລ້ວ ອອກຈາກເຮືອນຂ້າພະເຈົ້ານີ້ໄປຫາບ້ານຜັກເກງໃຫຍ່ ເມືອງພູຄູນ ແຂວງຫຼວງພະບາງ ບ່ອນອັນເຮືອນທີ່ເກີດເຫດການນີ້ ອັນນີ້ແມ່ນເຮືອນທີ່ເກີດເຫດການເນາະ ກໍປະມານມຸງ 10 ກິໂລແມັດເນາະ 10 ກວ່າກິໂລແມັດນີ້ແຫຼະ ອັນນີ້ແມ່ນເຮືອນທີ່ເກີດອັກຄີໄພເນາະ ທາງໜ້ານີ້ຍັງດີຢູ່ເນາະ ອັນນີ້ແມ່ນເຈົ້າຂອງເຮືອນ ອັນນີ້ເຈົ້າຂອງເຮືອນ ແລ້ວເຮົາໄປເບິ່ງດ້ານຫຼັງກ່ອນເນາະ ດ້ານຫຼັງນີ້ແມ່ນອັນນ່າ ໄຟໄໝ້ເນາະ ໄຟໄໝ້ ແລ້ວກະຍັງເຫຼືອໄມ້ແປ້ນແອ້ມຈຳນວນໜຶ່ງ ເຂົາເຈົ້າກໍມ້າງ ປະຊາຊົນພາຍໃນບ້ານນີ້ ພາຍຫຼັງວ່າເຫັນໄຟໄໝ້ແລ້ວກໍໄດ້ໂທຫາພາກສ່ວນທີ່ກ່ຽວຂ້ອງມາມອດໄຟ ມອດໄຟຟ້າ ຫຼັງຈາກນັ້ນກໍປະຊາຊົນກໍມາຊ່ອຍກັນມາມອດໄຟ ແລ້ວກໍມາທັບເນາະ ຖືວ່າໂຄງຫຼັງຄາກໍຈົນດຳໝົດແລ້ວພີ່ນ້ອງ ເບິ່ງຈົນດຳໝົດ ຄືເປັນເສົາກໍດຳໝົດເນາະ ຄັນວ່າພໍ່ແມ່ປະຊາຊົນ ພີ່ນ້ອງຢູ່ເຮືອນອ້ອມແອ້ມ ຄັນອັນບໍ່ມາມອດຊ່ອຍກັນທັນນີ້ ກໍຖືວ່າຊິໄໝ້ໝົດຫຼັງນີ້ແຫຼະ ແລ້ວກໍຈະລາມໄປຖືກເຮືອນຄົນອື່ນເນາະ ອັນນີ້ກໍມີເຄື່ອງຈຳນວນໜຶ່ງມາບັນເທົາທຸກເນາະ ຊ່ອຍກັນ ອັນນັ້ນສອງຄົນນີ້ກໍເປັນນາຍບ້ານເນາະ ນາຍບ້ານນີ້ຂ້າພະເຈົ້າກໍມີປຶ້ມ ແລ້ວກໍມີບິກຈຳນວນໜຶ່ງມາມອບເປັນກຳລັງໃຈໃຫ້ນາຍບ້ານທີ່ເບິ່ງແຍງລູກບ້ານໄດ້ດີເນາະ ກໍບ້ານນີ້ກໍຖືວ່າບ້ານທີ່ວ່າມີຄວາມສາມັກຄີດີເນາະ ການຈັດຕັ້ງບ້ານຖືວ່າເຂັ້ມແຂງວ່າຊັ້ນຊະ ເອົາ ອັນນີ້ເປັນຄອບຄົວທີ່ຖືກໄຟໄໝ້ເຮືອນເນາະ ໄມ້ແປ້ນທີ່ເຫຼືອຈາກອັນໄຟໄໝ້ ເປັນຝາທາງຫຼັງຄືກັນເນາະ ກໍຖືວ່າປະຊາຊົນຊ່ອຍກັນມ້າງກັນທັບນັ້ນແຫຼະ ນີ້ເສົາກໍເກືອບວ່າຊິໄໝ້ຂາດເລີຍນີ້ເນາະ ກໍປະຊາຊົນກໍຈະໄດ້ລະດົມກັນ ນາຍບ້ານ ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນກໍຈະໄດ້ລະດົມກັນ ມາຊ່ອຍກັນສ້ອມກັນແປງໃຫ້ຜູ້ກ່ຽວຊົ່ວຄາວກ່ອນເນາະ ບ່ອນນອນກໍຍັງເຫຼືອຕັ້ງແຕ່ຜ້າຫົ່ມຜືນໜຶ່ງ ສາດ ແລ້ວກໍເຄື່ອງນຸ່ງຖືວ່າບໍ່ມີເນາະ ເຄື່ອງຄົວເຮືອນກໍຈຳນວນໜຶ່ງກໍໄໝ້ ຂໍເຊີນຊວນບັນດາທ່ານທຸກທ່ານທີ່ວ່າໄດ້ເຫັນຄລິບນີ້ແລ້ວ ຢາກມີຄວາມຊ່ວຍເຫຼືອ ຢາກມີໃຈອັນນ່າປະກອບສ່ວນບັນເທົາທຸກສ່ຳກັນ ກໍຮຽນເຊີນເລີຍເດີ. ເອົາ ມາຮອດນີ້ຖືວ່າຈົບພຽງສ່ຳນີ້ ຂໍຂອບໃຈບັນດາທ່ານທຸກທ່ານ.